ປຂຶ້ນເຮືອ. ຕອນນີ້ກຽມເອົາລົດໄປຈອດໄວ້ຢູ່ເຮືອລະ ແລ້ວກໍກຽມທີ່ຈະພາກັນຂຶ້ນເຮືອຂີ່ຂ້າມໄປທາງທ່າລາດທີ່ຢູ່ແຂວງວຽງຈັນເບື້ອງນັ້ນເນາະ. ໃຊ້ເວລາປະມານຊົ່ວໂມງເຄິ່ງເພິ່ນວ່າ. ຄືຈຸດທີ່ເຮົາຢູ່ນີ້ເຂົາເອີ້ນວ່າເປັນເຂດ 516 ຫຼືວ່າບ້ານ 516 ເນາະ. ທີ່ຈິງແລ້ວກໍມັນບໍ່ແມ່ນບ້ານ 516 ມັນເປັນເຂດຂອງໃນເມື່ອກ່ອນເນາະ ທີ່ວ່າເພິ່ນເລົ່າໃຫ້ຟັງເມື່ອເຊົ້ານີ້ ແມ່ນເມື່ອກ່ອນນີ້ເປັນເຂດປ່າດົງ ແລ້ວກໍເປັນກອງພັນຂອງທະຫານ 516 ທີ່ວ່າມາຢູ່ທີ່ນີ້. ຫຼັງຈາກນັ້ນກໍມີປະຊາຊົນຍັບຍ້າຍມາຢູ່ ແລ້ວກໍມີຫຼາຍໆບ້ານຢູ່ເຂດນີ້ ມີປະມານຫົກບ້ານເນາະ ເຂດທີ່ຢູ່ນີ້. ກໍເປັນອີກໜຶ່ງສະຖານທີ່ທີ່ວ່າສັນຕິບໍ່ເຄີຍຮູ້ມາກ່ອນ ແລ້ວກໍບໍ່ໄດ້ຕັ້ງໃຈວ່າຈະມາຈຸດນີ້ ກໍຄືເປັນພຽງການຫຼົງທາງມາເນາະ ທີ່ວ່າຈະຂຶ້ນໄປໄຊສົມບູນ ແຕ່ວ່າໄດ້ຂີ່ລົດມາຮອດຈຸດນີ້ ຈົນມາຮອດທ່າເຮືອ ຈົນມາຮອດໜ້າອ່າງນ້ຳງື່ມ ກໍມີແຕ່ວ່າຈະຕ້ອງໄດ້ຕໍ່ເຮືອຂ້າມໄປຝັ່ງນັ້ນເນາະ. ແຕ່ວ່າສະຖານທີ່ນີ້ນີ້ກໍມີຄວາມງົດງາມ ມີຄວາມເປັນເອກະລັກ ບ້ານເຮືອນປະຊາຊົນ ຫຼືວ່າການໃຊ້ຊີວິດ ວິຖີຊີວິດນີ້ກໍຖືວ່າມີຄວາມໜ້າສົນໃຈຢູ່ເນາະ. ດຽວຈະເປັນຈັ່ງໃດ ເບິ່ງທຳມະຊາດລະຫວ່າງການລ່ອງເຮືອ ເບິ່ງແກ້ງ ເບິ່ງດອນຕ່າງໆ ດຽວສັນຕິຈະເກັບບັນຍາກາດມາຝາກທຸກຄົນ. ດຽວຕອນນີ້ຂໍໄປຂຶ້ນເຮືອກັນເລີຍເນາະ ເພາະວ່າເຮືອຈະອອກແລ້ວ. ຕົວນີ້ເປັນເຮືອທີ່ວ່າເຮົາຈະຂີ່ຂ້າມໄປຫາເຂື່ອນນ້ຳງື່ມທີ່ທ່າລາດ. ຕອນນີ້ເຮືອໄດ້ເຄື່ອນທີ່ອອກຈາກຝັ່ງແລ້ວເນາະ ກຳລັງຈະລ່ອງໄປຕາມສາຍນ້ຳ ຕາມອ່າງນ້ຳງື່ມ. ສະບາຍດີທຸກຄົນ ຕອນນີ້ນີ້ເລີຍ ອ່າງນ້ຳງື່ມ ຫຼືວ່າທະເລລາວເນາະ ຫຼືວ່າກຳລັງລ່ອງເຮືອເພື່ອທີ່ຈະໄປໜ້າເຂື່ອນທ່າລາດ. ສຸດຍອດເລີຍພີ່ນ້ອງ ງາມຫຼາຍ. ຕອນນີ້ກຳລັງຢູ່ກາງນ້ຳງື່ມຢູ່ເນາະ ຕອນນີ້. ຈຸດທາງຫຼັງນັ້ນກໍຈະເປັນຈຸດທີ່ເຮົາອອກມາ ທາງເຮືອທີ່ອອກມາເມື່ອເຊົ້ານີ້ ແລະ ສັງເກດເບິ່ງຕາມນ້ຳງື່ມຈະມີເກາະ ມີດອນ ເກາະ ມີດອນ ແລະ ມີຕົ້ນໄມ້.